ກໍໄດ້ເດີນທາງມາຈາກບ້ານອ້າຍແກ້ວເນາະ ມາແຕ່ວານນີ້ກໍເພື່ອມາຕຽມຕົວ ອັນເປັນສະພານບຸນໃຫ້ທາງອັນແມ່ພົມມາເນາະ. ແມ່ພົມມາເພິ່ນກໍໄດ້ສົມທົບໃນການສ້າງ ອັນເພິ່ນໄດ້ຈອງປະຕູສິມພີ່ນ້ອງເນາະ ຄືວ່າຊຸມປະຕູສິມນີ້ເນາະ ກໍໄດ້ ເພິ່ນກໍໄດ້ສະເໜີມາໃຫ້ທາງບ່າວຫຼ້າເນາະ ອັນໃຫ້ເປັນສະພານບຸນໃຫ້ພີ່ນ້ອງເອີຍ. ແຕ່ວ່າບາດນີ້ກໍຊິໄດ້ມອບເປັນເງິນເນາະ ທາງອັນແມ່ພົມມາ ໃຫ້ທາງອັນຍາພໍ່ເພິ່ນພີ່ນ້ອງເອີຍ ແລ້ວກໍທາງຄະນະບ້ານຮັບຮູ້ນຳກັນເນາະ. ທັງໝົດກໍ 6 ລ້ານກ່ອນເດີ. ແລ້ວຊິໃຫ້ນັບກ່ອນເດີ ນັບເອົາທີລະຄັດເນາະ. ອັນນີ້ຄືວ່າແມ່ອອກທັງ ແມ່ອອກພົມມາທັງ ເມືອງນອກ ເມືອງນອກເນາະ USA ສະຫະລັດພຸ້ນແຫຼະເນາະ. ໂດຍ ໄດ້ມອບເງິນມາໃຫ້ເຮັດຊຸມປະຕູສິມ ແລ້ວກະທາງຍາພໍ່ນີ້ກໍໄດ້ຮັບແລ້ວ ສິມວັດໜອງຫວາຍ ວັດສີສະຫວ່າງໂພນເຄັງ ເມືອງຊົນນະບູລີ ເມືອງຊົນນະບູລີ ແຂວງສະຫວັນນະເຂດ ໄດ້ຮັບເງິນຈາກທ່ານຫຼ້ານີ້ແຫຼະ ໄດ້ເອົາມາ ເປັນສະພານບຸນໃຫ້ທາງແມ່ພົມເພິ່ນ. ໂດຍ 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 ຮັບເອົາແລ້ວ ຂໍໃຫ້ທາງແມ່ພົມມາຈົ່ງຮັບພອນເດີ. ສາທຸ. ຍະຖາວະລິວະຫາປູຣາປະລິປູເຣນຕິສັງຄະລັງ. ເອົ້າ ພີ່ນ້ອງເອີຍ ເປີດພາບມາຢູ່ທີ່ວັດບ້ານດົງຫວາຍ ເມືອງຊົນນະບູລີ ພີ່ນ້ອງເອີຍ ທີ່ກຳລັງທຳການສ້າງຢູ່ ແຕ່ວ່າຂາດເຫຼືອປັດໄຈ ພີ່ນ້ອງເອີຍເນາະ. ແລ້ວກະມື້ນີ້ກະບ່າວຫຼ້າກະໄດ້ມາເປັນສະພານບຸນໃຫ້ທາງອັນແມ່ພົມມາ ພີ່ນ້ອງເອີຍ ໄດ້ສ້າງຊຸມປະຕູເນາະ. ເພິ່ນວ່າກະຍັງ ທີ່ຈິງມັນກະຂາດເຫຼືອຢູ່ອັນຫົກບານ ພີ່ນ້ອງເອີຍ ເນາະ. ນີ້ຄືຊຸມປະຕູເນາະ ພີ່ນ້ອງເອີຍ ທີ່ວ່າທາງແມ່ພົມເພິ່ນໄດ້ບໍລິຈາກມານີ້ກະຊຸມນີ້ເນາະ ຊຸມໜຶ່ງ ພີ່ນ້ອງເອີຍ. ແລ້ວກະຊິໄດ້ສະຫຼັກຊື່ໃຫ້ເພິ່ນຢູ່ນີ້ ແທ່ນນີ້ເນາະ ເນາະ ນີ້ເນາະ. ແລ້ວກະນີ້ ແລ້ວກະຊຸມນີ້ ໂອເຄເນາະ ພີ່ນ້ອງ ເຮົາກະຊິໄດ້ໄປພົບອັນກັບທາງອັນນາຍບ້ານ ແລ້ວກະທາງອັນຍາທ່ານ ຫຼືວ່າຍາພໍ່ເລີຍເນາະ ພີ່ນ້ອງເອີຍ. ເຮົາກະຈະໄດ້ໄປມອບເງິນໃຫ້ເພິ່ນເລີຍເນາະ. ໂອເຄ ໄປພໍ້ກັນເລີຍ. ກະສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ກະຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີເນາະ. ສະບາຍດີພໍ່ໆແມ່ໆເນາະ ທີ່ຢູ່ທາງເມືອງນອກເມືອງນາ ພີ່ນ້ອງເອີຍເນາະ. ມື້ນີ້ກະພົບກັບຊ່ອງຢູທູບບ່າວຫຼ້າຄືເກົ່າເນາະ. ບ່າວຫຼ້າກະໄດ້ເດີນທາງມາຈາກບ້ານອ້າຍແກ້ວເນາະ ມາແຕ່ວານນີ້ກະເພື່ອມາຕຽມຕົວ ອັນເປັນສະພານບຸນໃຫ້ທາງອັນແມ່ພົມມາເນາະ. ແມ່ພົມມາເພິ່ນກະໄດ້ສົມທົບໃນການ ກະຖືວ່າອັນເພິ່ນໄດ້ຈອງປະຕູສິມ ພີ່ນ້ອງເນາະ ຄືວ່າຊຸມປະຕູສິມນີ້ເນາະ ກະໄດ້ ເພິ່ນກະໄດ້ສະເໜີມາໃຫ້ທາງບ່າວຫຼ້າເນາະ ອັນໃຫ້ເປັນສະພານບຸນໃຫ້ ພີ່ນ້ອງເອີຍ. ແຕ່ວ່າປະຕູສິມກະທາງອັນຍາພໍ່ເພິ່ນກະໄດ້ມາແລ້ວເນາະ ນີ້ເພິ່ນກະໄດ້ມາແລ້ວ ຍາພໍ່ ມາເດີ ສະບາຍດີເດີ ສະບາຍດີ ສະບາຍດີເດີ ສະບາຍດີ ສະບາຍດີ ເອົາມາລວມຕົວກັນ ສະບາຍດີເນາະ. ກະຄືວ່າ ຈະເລີນພອນ ໂດຍ ກະຄືວ່າປະຕູສິມນີ້ກະຍັງຂາດເຫຼືອຢູ່ທັງຫົກກະ ຫົກບານບໍ່ ມີບໍ່ ຫົກບານບໍ່ທັງເບິດເນາະ ຫົກຊຸມ ຫົກປ່ອງ ຫົກຊຸມ ຫົກປ່ອງ ອັນນີ້ກະຄືອັນຄະນະບ້ານເນາະ ເຖົ້າແກ່ແນວໂຮມ ພີ່ນ້ອງເອີຍເນາະ. ເພິ່ນກະໄດ້ມາຮັບເງິນຈາກບ່າວຫຼ້າເນາະ ຈາກອັນແມ່ພົມມາ ພີ່ນ້ອງເອີຍເນາະ ທີ່ວ່າເພິ່ນກະໄດ້ສົມທົບໃນການສ້າງນີ້ແຫຼະ ອັນຊຸມປະຕູສິມເນາະ. ອັນສິມນີ້ກະຄືເປັນການສ້າງໃໝ່ບໍ່? ເນາະ. ແມ່ນໆ. ໂດຍ ໂດຍ ໃໝ່ແລ້ວ ສ້າງໃໝ່ເນາະ. ດຽວເອົາ ພີ່ນ້ອງເອີຍ ບູລະນະຂຶ້ນໃໝ່. ໂດຍ ໂດຍ ໂດຍ. ບູລະນະຂຶ້ນໃໝ່ ແຕ່ກ່ອນກະຍັງເປັນອັນມຸງຫຍ້າຢູ່ນະ ດຽວນີ້ກໍຖືວ່າໄດ້ມຸງກະເບື້ອງ ຫຼືວ່າສ້າງຂຶ້ນໃໝ່. ແຕ່ກ່ອນກໍ ໂດຍ ໂດຍ ເປັນໄມ້ໄຜ່ທຳມະດານີ້ແຫຼະ ດຽວນີ້ມັນກໍຖືວ່າສ້າງຂຶ້ນໃໝ່ ບູລະນະຂຶ້ນໃໝ່. ໂອ້ ແຕ່ກ່ອນນະ ແຕ່ກ່ອນນະເປັນ ເປັນອັນນ່າ ມຸງຫຍ້າ ມຸງຫຍ້າເນາະ ມຸງຫຍ້າ ເສົາໄມ້ ເສົາໄມ້ກົມນີ້ແຫຼະ ແຕ່ກີ້ ໂອ້ ເສົາກົມທຳມະດາ ກໍຄືວ່າ ມຸງຫຍ້າ ສ້າງໄປອັນເກືອບອັນ 80% ແລ້ວເນາະ. ແມ່ນໆ. 80% ແລ້ວ ໃກ້ຊິແລ້ວແຫຼະ ຍັງຂາດເຫຼືອຫຍັງແດ່ນະ? ກໍຍັງຊຸມປະຕູ ແລ້ວກໍຍັງຝາເພດານຂ້າງໃນເນາະ ຄືວ່າເຮົາບໍ່ທັນ ກໍນີ້ເນາະ ອັນດຽວເຮົາຊິຖ່າຍໃຫ້ທາງແມ່ພົມເບິ່ງອີກທີໜຶ່ງວ່າຊຸມປະຕູ ດຽວຊິເອົາກ້ອງໜ້າ ດຽວສອບຖາມຊາວບ້ານເບິ່ງເດີ. ເອົາເນາະ ໂດຍ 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 ທີນີ້ກໍເປັນກ້ອງໜ້າກະ ທາງຍາພໍ່ຜູ້ຮັກສາວັດວານີ້ກໍຢາກຂໍແຜ່ແຫຼະ ທາງຍາດຕິພີ່ນ້ອງ ຄັນວ່າມີນ້ຳໃຈ ໃຈສັດທາ ຢາກປະມູນບໍ່ ເຮັດອັນໃດບໍ່ ຍັງມີຂາດຫຼາຍແນວ ຍັງຂາດຫຼາຍແນວຢູ່ເນາະ ວ່າເພດານນີ້ກໍຍັງບໍ່ມີ. ໂອ້ ໂດຍ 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 ເພດານທາງໃນ ໂດຍ ໂດຍ ຍັງບໍ່ໄດ້ສັນໄດ້ໃສ່. ໂດຍ ໂດຍ ສະນະກະອັນ ຊຸມປະຕູນີ້ ໂດຍ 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 ບໍ່ທັນຄົບ ຍັງບໍ່ທັນຄົບເນາະ. ດຽວຂ້ານ້ອຍຊິຂໍອັນອະນຸຍາດຖາມເນາະ ນີ້ກໍຄືອັນທາງເຈົ້າຂອງເງິນເພິ່ນວ່າ ຊຸມປະຕູອັນນີ້ເນາະ ຊຸມປະຕູນີ້ເດີ ແລະສະຫຼັກຊື່ໃຫ້ເພິ່ນຢູ່ນີ້ເດີ. ແມ່ນໆ ເພາະວ່າ ນີ້ໆ ເຮົາບໍ່ທັນສະຫຼັກຊື່ ເພິ່ນວ່າແກະສະຫຼັກເປັນປູນກໍໄດ້ນີ້ຊື່ນີ້. ໄດ້ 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 ນີ້ ສະຫຼັກຊື່ໃຫ້ ໃຫ້ດອກ ເພິ່ນຊິແກະໃຫ້ດອກ. ໂດຍ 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 ດຽວເຮົາຊິຈົດຊື່ເພິ່ນມາໃຫ້ເດີ. ຊື່ມາແລ້ວກໍຊິ ໂດຍ ໂດຍ ແກະໃຫ້ ແລະຕາມອັນ ກະຄືງວດນີ້ເພິ່ນຊິຝາກມາໃຫ້ສອງຊຸມນີ້ກ່ອນ ແລ້ວກໍງວດໜ້າອີກຈັກ 10 ກວ່າມື້ນີ້ກໍຊິໄດ້ເປັນຊຸມນີ້ ຖ້າມີຕົວໃດເພີ່ມເຕີມເພິ່ນກໍ ໂດຍ ໂດຍ ກະຊິເພີ່ມເຕີມໃຫ້ ຄືວ່າເຮົາຊິໄດ້ສະຫຼັກຊື່ໃຫ້ຂ້າງແນ່. ໂດຍ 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 ອັນນີ້ກໍທາງຄະນະບ້ານ ຄືວ່າຕະພອງເທົ່າໃດຜູ້ໃດສະຫຼັກເປັນໄວ້ໃນຊິມໃນຜູ້ໃດຊິມາເນາະ. ອັນນີ້ ວ່າມີຊື່ໄວ້ຂ້າງແນ່. ໂດຍ ໂດຍ ໜ້ອຍ ໂດຍ ຕະພອງພຸ້ນແຫຼະ. ອັນນີ້ກໍຄືບ້ານ ຊິມເພພຸ້ນແຫຼະເນາະ ຊິມບ້ານດົງຫວາຍເນາະ. ແມ່ນໆ. ບ້ານດົງຫວາຍ ເມືອງຊົນນະບູລີ ແຂວງສະຫວັນນະເຂດ ພີ່ນ້ອງເອີຍເນາະ ກໍຢູ່ທາງເຂດອັນນອກໆເນາະ ນອກເມືອງ ທາງເຂດນອກເມືອງ ອັນນີ້ຄືອັນໝູ່ບ້ານທາງຊົນນະບົດກໍວ່າແມ່ນເນາະ. ແມ່ນໆ. ກໍມີອົງຍາພໍ່ເພິ່ນຢູ່ເນາະ. ແມ່ນ. ອົງຍາພໍ່ເປັນປະທານວັດຢູ່ນີ້ເນາະ ກໍມີຫຍັງກໍຊິອັນສອບຖາມເພິ່ນວ່າມີຂາດເຫຼືອອີ່ຫຍັງແດ່ ຕ້ອງການອີ່ຫຍັງແດ່ເດີ ກໍເວົ້າມາໃນນີ້ແຫຼະ. ມີເພດານເນາະ ອັນດັບແລກ ເພດານ ຍັງແລ້ວ ຊຸມປະຕູເນາະ ຍັງທີ່ເຮົາຍັງຄ້າງຄາຢູ່. ຊຸມປະຕູນີ້ຍັງທັງໝົດຈັກຊຸມ? ຫົກ ຫົກ ຫົກຊຸມ. ແມ່ນ ຫົກ. ບານປະຕູເດ້ສາ ປະຕູ ບານປະຕູນີ້ຖືວ່າບານປະຕູນີ້ເຮົາໄດ້ມາແລ້ວເນາະ ແຕ່ວ່າເຮົາບໍ່ທັນໄດ້ໃສ່. ອໍ ເຫຼືອແຕ່ຊຸມ ເຫຼືອແຕ່ຊຸມກັບຝາເພດານທາງໃນ. ເພດານ ໂອ້ ໂອ້ ແມ່ນລະ ໃນເພດານທາງໃນເນາະ. ແມ່ນ. ຊິໄດ້ຕິດເພດານ ຊິໄດ້ແຕ້ມຮູບແຕ້ມຫຍັງຄັກແນ່. ຂຽນຊື່ຜູ້ບໍລິຈາກໃສ່ເນາະ ຜູ້ບໍລິຈາກໃສ່ ເຮົາຊິໄດ້ຂຽນຊື່ໃສ່. ໂດຍ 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 ໂດຍ. ຍັງບໍ່ທັນມີມາ ເວົ້າງ່າຍຊະ ອັນຝາເພດານ ຫຼືວ່ານັບແຕ່ເຫຼັກແຕ່ສັງໂຕຊິມາຍິງເປັນເພດານ ຖືວ່າເຮົາຍັງບໍ່ມີເນາະ ຖືວ່າເຮົາຍັງຂາດທຶນໂຕນີ້ເນາະ ຍັງບໍ່ທັນໄດ້. ໂອ້ ມັນຕ້ອງມີເຫຼັກນຳເນາະ. ແມ່ນ ຕ້ອງໃສ່ເຫຼັກ. ໃຊ້ງົບຫຼາຍບໍ່ ອັນເພດານນີ້ ຖາມປະມານງົບເບິ່ງດູ ງົບປະມານຫາ. ງົບປະມານ ເຮົາກໍຍັງບໍ່ທັນໄດ້ຖາມເບິ່ງວ່າເຫຼັກນີ້ລາຄາເທົ່າໃດ ໂຕທີ່ເຮົາຊິມາຍິງ ໂຕທີ່ເຮົາຊິມາໃສ່ຫັ້ນນະ ເຮົາຕ້ອງໄລ່ເບິ່ງກ່ອນວ່າໃສ່ເຫຼັກເທົ່າໃດ ໂດຍ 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 ແລະໃສ່ເພດານເທົ່າໃດ ມັນຈຶ່ງຊິຮູ້ຫັ້ນນະ ເຮົາກໍບໍ່ ເພາະວ່າເຮົາຍັງບໍ່ທັນມີງົບ ແລ້ວເຮົາບໍ່ທັນໄດ້ໄລ່ເບິ່ງເນາະ. ໂດຍ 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 ໂດຍ. ຖ້າເຮົາມີງົບແລ້ວເຮົາຊິໄລ່ເບິ່ງ ເຮົາຊິເຊັກເບິ່ງວ່າໃສ່ເຫຼັກເທົ່າໃດ. ໂດຍ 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 ໂດຍ. ໄດ້ໄລ່ເບິ່ງເທື່ອນະ. ແມ່ນໆເນາະ ອັນ ດຽວເຮົາໄປສຳຫຼວດເບິ່ງກ່ອນເນາະ ເຮົາຈັ່ງມອບເງິນໄປ. ແມ່ນໆ. ໄປເບິ່ງໄປ ພາກັນເຂົ້າໄປສຳຫຼວດເບິ່ງໃນບ່ອນທີ່ອັນທີ່ວ່າມັນຂາດເຫຼືອເບິ່ງ. ໄປກ່ອນ. ເອົາ ພີ່ນ້ອງເອີຍ ຊິໃຫ້ທຸກຄົນໄປເບິ່ງ ສຳຫຼວດນຳກັນເບິ່ງ. ອັນນີ້ກະມີຜູ້ສັດທາສ້າງຫຼາຍ ເປັນຄອບຄົວເນາະ. ແມ່ນໆ ຄອບຄົວ ເປັນໄດ້ຊິມ. ໂດຍ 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 ໂດຍ. ໂອ້ ກະປະມານ 80 ກວ່າແລ້ວເນາະ ຊິເຂົ້າ 90% ແລ້ວວັດເນາະ. ມາແລ້ວເວີຍ ພາກັນນັ່ງ ມາແມ່. ເຮັດໃໝ່ໆໝົດເລີຍ ທາສີ ພີ່ນ້ອງເອີຍ. ອັນນີ້ກໍຄືເປັນຊິມທີ່ສ້າງໃໝ່ ພີ່ນ້ອງເອີຍເນາະ. ແບບແຕ່ກີ້ກໍເປັນ ເພິ່ນເຮັດໄວ້ຫຼາຍ ຜ່າຫຼາຍປີແລ້ວ ບໍ່ມີອັນນ່າ ງົບປະມານສ້າງ ກໍເລີຍລູກຫຼານໄດ້ໄປທຳງານເມືອງນອກ ປະເທດຖອກປະເທດໄທເນາະ ໄດ້ຝາກມາໃຫ້ເນາະ. ນີ້ແຫຼະໄທ ເທິງນີ້ແຫຼະ ຝາເພດານ ມັນຈະມີ ໃສ ໂອ້ ເພດານໂຕນີ້ເນາະ. ເພດານ ໂອ້ ອັດຄືອັດອັນນີ້ມາເລີຍ. ໂດຍ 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 ແຕ້ມຮູບ ແຕ້ມຮູບຄືໃນ ໂດຍ ຄານີ້ແຫຼະ ໃນເພດານ. ໂອ້ ແຕ້ມຮູບເນາະ. ແມ່ນ ເພາະວ່າທາງເທິງນີ້ຊິໄດ້ແຕ້ມຮູບນີ້. ໂດຍ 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 ອັນນີ້ກໍອົງພະປະທານເນາະ ອົງພະປະທານ ພີ່ນ້ອງເອີຍ. ນີ້ກໍຄືວ່າ ອັນຂາດເຫຼືອເພດານເນາະ. ແມ່ນ ເພດານ. ອໍ ແລ້ວກະຊຸມປະຕູຂ້າງນີ້ອີກເນາະ. ແມ່ນ ໂດຍ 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 ໂດຍ. ເພິ່ນໃຫ້ເຮົາໄປ ເພດານເນາະ ພີ່ນ້ອງ ກໍສຳຄັນວ່າເພິ່ນນະ ໃສ່ເຫຼັກກ່ອນ ໃສ່ເຫຼັກເນາະ. ແມ່ນ ໃສ່ເຫຼັກເຊື່ອມແມ່ນບໍ່ ທາງໃນບ້ານເພິ່ນວ່າ? ໃສ່ເຫຼັກເຊື່ອມ ໃສ່ເຫຼັກເຊື່ອມ ເຊື່ອມໄປເປັນຕາໜ່າງ ແລ້ວເຮົາຊິໄດ້ຍິງເພດານໃສ່. ໂດຍ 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 ໂດຍ. ເອົ້າ ຖ້າມີການຂາດເຫຼືອແລ້ວກໍບອກເພິ່ນ ເພື່ອເພິ່ນມີປັດຈຸປັດໄຈຢາກຊ່ອຍເນາະ. ໂດຍ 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 ໂດຍ. ແຂກປັດຈຸປັດໄຈຫັ້ນແຫຼະ. ກໍຊິມາ. ໂອ້ ເຮົາເນາະ ຖືວ່າຍັງບໍ່ທັນແລ້ວ. ໂດຍ ໂດຍ. ນີ້ແຫຼະທີ່ຍັງເຫຼືອນີ້ຄືຝາເພດານ ຊຸມປະຕູ. ໂດຍ. ເພດານນີ້ເຮົາຈະເອົາເປັນຜ້າຫຍັງບໍ່? ອັນນີ້ບໍ່? ເປັນເພດານນີ້ເຮົາກໍເອົາເປັນແປ້ນບໍ່? ແປ້ນແບບທາສະຫຼັກງາມໆບໍ່ ຫຼືແນວໃດ? ຍັງບໍ່ທັນໄດ້ວ່າ ຍັງບໍ່ທັນໄດ້ວ່າ. ກໍຍັງບໍ່ທັນໄດ້ວ່າ ແຕ່ມັນກໍເຮັດໄດ້ຫຼາຍແບບ ຖ້າງົບຫຼາຍກໍ ງົບຫຼາຍກໍໃສ່ໄມ້ໄດ້ ເປັນໃສ່ໄມ້ໄດ້ແຫຼະ ໄມ້ມັນຈະມີແບບເປັນແຜ່ນນ້ອຍໆໆ ມັນກໍເວົ້າເລື່ອງງົບ ເວົ້າເລື່ອງລາຄາແພງ ແຕ່ ໂອ້ ຄັນວ່າເພິ່ນວ່າງົບນ້ອຍນີ້ກໍເອົາອັນ ເອົາເຫຼັກ ເອົາອັນ ແຜ່ນ ເອົາ ກະເບື້ອງໄປລຽບເສັ້ນກໍໄດ້ ແຕ່ວ່າມັນກໍບໍ່ງາມຫັ້ນແຫຼະ ເຮົາວ່າ ເວົ້າເລື່ອງງົບ ຖ້າມີງົບຫຼາຍກໍເຮັດງາມ ຄືວ່າໄມ້ນີ້ກໍແຫຼະ. ໂດຍ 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 ໂດຍ. ທາສີສະແລັກມັນກໍງາມ. ໂດຍ ໂດຍ ໂດຍ. ຄັນວ່າງົບນ້ອຍເນາະ ບໍ່ມີງົບກໍເປັນ ຕາມງົບເນາະ ຕາມສັດທາ. ແມ່ນ ຕາມສັດທາ. ໂດຍ ໂດຍ ໂດຍ. ແມ່ນ ຕາມສັດທາ. ຮະ? ອໍ ຄືຈະຖາມເຫັນເອົາໄມ້ເອົາ. ໂອ້ ຢາກໄດ້ແບບເປັນໄມ້ເນາະ. ອໍ ຢາກໄດ້ເປັນອັນ ເປັນໄມ້ແລ້ວກໍ ເປັນໄມ້ ເປັນແປ້ນບໍ່? ເປັນແປ້ນເນາະ. ໂອ້ຍ ໄມ້ໜ້າຊາວ ໜ້າຊາວ. ໂອ້ ໜ້າສິບ ໜ້າສິບ ໄມ້ໜ້າສີ່ ໜ້າສິບນະ. ຕ້ອງໄມ້ສາມ ເພິ່ນຕົກແຕ່ງເນາະ. ອໍ ແລ້ວເວລາບັດເຮົາຊິອັນວາດພາບເດ້ສະ ເຮົາຊິວາດໄດ້ບໍ່? ສົມມຸດວ່າເປັນແປ້ນຊະ ບໍ່ໄດ້ເນາະ ມີແຕ່ທາເປັນສີສະແລັກເລີຍກໍໄດ້. ແມ່ນ ທາເປັນສີສະແລັກ. ອໍ ຖ້າໄດ້ແປ້ນເນາະ. ຖ້າວ່າແຜ່ນລຽບນີ້ວາດພາບໄດ້ເນາະ. ຫາ ຫຼືວ່າເຮົາຈະເອົາເປັນແຜ່ນລຽບບໍ່ ແລ້ວມັນຈະວາດພາບໄດ້ງາມ ຫຼືວ່າແນວໃດ? ຕາມມັນງົບເຮົາລະ ຄັນງົບບໍ່ຫຼາຍມັນກໍຊິວ່າຊັ້ນລະ. ຄັນງົບບໍ່ຫຼາຍເຮົາກໍເປັນແຜ່ນລຽບເອົາ ມັນງ່າຍ ມີແຕ່ຍິງເຫຼັກ ຍິງເຫຼັກ ແລ້ວກໍມີແຕ່ຕີ ຍິງໄປເລີຍ. ໂດຍ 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 ໂດຍ. ອັນນັ້ນ ໂອ້ ມັນໃຊ້ທຶນຫຼາຍ. ແລ້ວເຮົາກໍຊິທຳການມອບຂ້າງໃນວັດນີ້ແຫຼະພີ່ນ້ອງເອີຍເນາະ ທຳການມອບເງິນໃຫ້ທາງຄະນະບ້ານເພິ່ນເນາະ ເຈົ້າເຖົ້າແກ່ແນວໂຮມເນາະ ແລ້ວກໍມອບໃຫ້ທາງອັນອົງຍາພໍ່ເພິ່ນພີ່ນ້ອງເອີຍເນາະ. ປູນີ້ເລີຍ ນີ້ ປູນີ້ກໍໄດ້ ນີ້ເນາະ ກະເປັນການອັນ ໄອ້ຂາດເຫຼືອກະມີເປັນຝາເພດານພີ່ນ້ອງເອີຍເນາະ. ທາງວາລາກໍໄດ້ຖ່າຍໃຫ້ທຸກຄົນເບິ່ງເນາະ ໃຜທີ່ຢາກອັນສົມທົບທຶນໃນການເຮັດຝາເພດານ ກະຍິນດີເດີພີ່ນ້ອງເອີຍ ຍິນດີເປັນສະພານບຸນໃຫ້ເນາະ. ອັນນີ້ກະເປັນອັນນ່າ ຄົນໄທເພິ່ນເອີ້ນນ່ະ ອຸໂບດ ຫຍັງ ອຸໂບສົດ ອຸໂບເນາະ ກໍຄືວ່າເປັນໂບດ ເປັນອັນ ເປັນສິມ ທາງຝັ່ງລາວຮ້ອງພຸ້ນນະ ເຮັດສິມເນາະ. ຄົນໄທເພິ່ນຮ້ອງໂບດເນາະ. ແມ່ນໆ ເປັນໂບດ ນີ້ເນາະ. ອັນນີ້ກະອົງພະປະທານໃໝ່ ບໍ່ໄດ້ທາສີເນາະ ອົງພະປະທານນີ້ ຫຼືວ່າເປັນແບບຊີ້? ກໍແລ້ວແຕ່ ແລ້ວແຕ່ເງິນເດີ. ໂອ້ ແລ້ວແຕ່ສັດທາ ຍັງບໍ່ມີງົບມາທາສີ ສີພະນີ້ເນາະ. ແມ່ນ ທຳມະດາເປັນສີທອງ. ໂອ້ ເປັນຍັງບໍ່ໄດ້ທາສີແລ້ວ. ໂດຍ ໂດຍ ໂດຍ. ອົງນ້ອຍໆ ຄືວ່າເພິ່ນໄດ້ຮູບແລ້ວ. ໂດຍ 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 ໂດຍ. ອົງໃຫຍ່ນີ້ຄືວ່າຍັງບໍ່ທັນໄດ້ທາຢູ່. ໂດຍ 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 ໂດຍ. ທຳມະດາເປັນສີທອງ. ເອົ້າ ພີ່ນ້ອງເອີຍ ສະທ້ອນແສງ. ງົບໝົດ. ໂດຍ ໂດຍ ໂດຍ. ກໍຖືວ່າໃນການຂາດເຫຼືອກໍຫຼາຍຢ່າງຢູ່ພີ່ນ້ອງເອີຍ ແຕ່ວ່າຊຸມປະຕູນີ້ກໍ ອັນຍັງ ອັນດ້ານນີ້ເນາະ. ແມ່ນໆ. ດ້ານຂ້າງເນາະ ເພາະວ່າທາງດ້ານນີ້ກໍຊິເປັນຂອງອັນທາງແມ່ພົມມາ ເພິ່ນກໍໄດ້ ຊິໄດ້ຝາກມາອີກອັນຮອບໜຶ່ງ ອັນມາເຮັດ ພໍດີເປັນສາມບານ ແຕ່ທີ່ຈິງບານຊຸມປະຕູນີ້ຊຸມລະ 5,000 ບາດເນາະ. ແມ່ນໆ. ເພາະວ່າເພິ່ນກໍຊິໄດ້ໃຊ້ຈ່າຍໃນປູນເນາະ ກໍຄືວ່າເຮົາໄປເອົາປູນເຂົ້າມາກ່ອນຈັ່ງຊີ້ບໍ? ແມ່ນໆ. ເອີ ແມ່ນລະ. ໂອ້ ໂດຍໆ. ຈາກຮ້ານເຂົາກ່ອນ. ເຮົາໄປເຊັນຈາກຮ້ານເຂົາມາກ່ອນເນາະ. ແມ່ນໆ. ຄັນບໍ່ແມ່ນ. ແຕ່ເຮົາອັນ ຢ່າໄປເຊັນເນາະ. ໂດຍໆ. ເຮົາຊິຢຽບຊະເນາະ. ເອົ້າ ພີ່ນ້ອງເອີຍ ກໍຖືວ່າອັນຊຸມປະຕູກໍຍັງຂາດອີກອັນສາມບານເນາະ ຍັງບໍ່ທັນໄດ້ມີໃຜ. ຂາດສາມຊຸມ. ສາມຊຸມເນາະ. ແມ່ນ. ຍັງບໍ່ມີອັນໃຜຈັບຈອງ ໃຜຢາກຈັບຈອງກໍໄດ້ ພີ່ນ້ອງເອີຍ ຢາກຈະສ້າງ ແລ້ວເພິ່ນກໍຊິໄດ້ສະຫຼັກຊື່ໄວ້ໃຫ້ເນາະ. ສະຫຼັກຊື່ເປັນຊື່ປູນ ພີ່ນ້ອງເອີຍ ເພິ່ນຊິສະຫຼັກຊື່ໄວ້ໃຫ້ ຄື ຢ່າງຄືຈັ່ງຊີ້ແຫຼະ. ໂດຍ ຄືດ້ານອັນຊຸມຂອງອັນແມ່ອັນພົມມາ ພີ່ນ້ອງເອີຍ ນີ້ກໍເປັນຊຸມປະຕູວ່າຊີ້ແຫຼະ ລວດລາຍ ພີ່ນ້ອງເອີຍ ຊຸມປະຕູລວດລາຍ. ນີ້ຊຸມປະຕູປ່ອງອ້ຽມເນາະ. ແມ່ນ. ຊຸມປະຕູປ່ອງອ້ຽມ ເພິ່ນກໍຊິສະຫຼັກຊື່ໃຫ້ ເພາະວ່າໃນການອັນເຮັດວັດເຮັດສິມນີ້ ພີ່ນ້ອງເອີຍ ເພິ່ນກໍໄດ້ໄປເບີກທັງປູນທັງເຫຼັກທັງຫຍັງມາກ່ອນເນາະ. ແມ່ນ. ກໍເລີຍວ່າ ໄປເອົາມາຈາກຮ້ານ. ຖ້າຜູ້ໃດອັນບໍລິຈາກແລ້ວ ເພິ່ນກໍຊິເຮັດຊື່ເຮັດຫຍັງໃຫ້ ກໍຈະໄດ້ເອົາໄປໃຊ້ຄ່າປູນຄ່າຫຍັງເນາະ. ໂດຍ ພີ່ນ້ອງເອີຍ ດຽວເຮົາກໍຊິໄດ້ທຳການມອບໃຫ້ເພິ່ນເລີຍເນາະ. ເອົາ ພີ່ນ້ອງເອີຍ ບາດນີ້ກໍຊິໄດ້ມອບເປັນເງິນເນາະ ທາງອັນແມ່ພົມມາ ໃຫ້ທາງອັນຍາພໍ່ເພິ່ນ ພີ່ນ້ອງເອີຍ ແລ້ວກໍທາງຄະນະບ້ານຮັບຮູ້ນຳກັນເນາະ. ເພາະວ່າເປັນເງິນອັນຈາກແມ່ພົມມາ ເພິ່ນກໍວ່າ ຖ້າຂາດເຫຼືອຫຍັງກໍບອກເພິ່ນອັນນັ້ນນະເນາະ. ຂາດມັນກໍຫຼາຍຢ່າງແລ້ວເນາະ ພໍໄດ້ ຂາດເງິນຈາກທາງໃນອົງຍາພໍ່ເພິ່ນນັ້ນ ແຕ່ໄປດອກໄປລ້ານຍັງບໍ່ມີເດ້. ແມ່ພົມມາຢູ່ທາງນັ້ນໄດ້ບໍ່? ແມ່ພົມມານີ້ຢູ່ເມືອງນອກ. ໂອ້ ຢູ່ເມກາ. ເມກາ. ເອົາ ຂັນ ເອົາຂັນມາ ຮັບເອົາເງິນເດີ ທັງເບິດກໍ 6 ລ້ານກ່ອນເດີ. ແລ້ວຊິໃຫ້ນັບກ່ອນເດີ ນັບເອົາທີລະຄັດເນາະ. ມອບກ່ອນກໍໄດ້ ມອບກ່ອນ. ສາມ ສີ່ ຄົນທາງເມືອງປາກຊັນ. ໂດຍ ອ່ະ ນີ້ເນາະ ແມ່ພົມມາ ລູກກໍຊິໄດ້ມອບໃຫ້ເພິ່ນເດີ ໃຫ້ເພິ່ນ ອັນ ທາງຄະນະບ້ານເພິ່ນນັບເອົາເນາະ. ອັນນີ້ຄືວ່າແມ່ອອກທາງ ແມ່ອອກພົມມາທາງ ເມືອງນອກ ເມືອງນອກເນາະ USA ສະຫະລັດພຸ້ນແຫຼະເນາະ. ໂດຍ ໄດ້ມອບເງິນມາໃຫ້ເຮັດຊຸມປະຕູສິມ ແລ້ວກະທາງຍາພໍ່ນີ້ກໍໄດ້ຮັບແລ້ວ ສິມວັດດອງວາຍ ວັດສີສະຫວ່າງໂພນເຄັງ ເມືອງຊົນນະບູລີ ເມືອງຊົນນະບູລີ ແຂວງສະຫວັນນະເຂດ ໄດ້ຮັບເງິນຈາກທ່ານຫຼ້ານີ້ແຫຼະ ໄດ້ເອົາມາ ເປັນສະພານບຸນໃຫ້ທາງແມ່ພົມເພິ່ນ. ໂດຍ ຮັບເອົາແລ້ວ ຂໍໃຫ້ທາງແມ່ພົມມາຈົ່ງຮັບພອນເດີ ສາທຸ. ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສັງຄະລັງ ເອວະເມວະ ອິໂຕ ທິນັງ ເປຕານັງ ອຸປະກັບປະຕິ ອິດຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະເມັນສັນຕຸ ສັບເພ ປູເຣນຕຸ ສັງຄະປາ ຈັນໂທ ປະລະໂທ ຍະຖາ ມະນີ ໂສ ທິລະໂສ ຍະຖາ ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັສສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຂໍແມ່ພົມມາຈົ່ງມີຄວາມສຸກ ຄວາມຈະເລີນເດີ ສາທຸ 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 ອະນຸໂມທາມິ. ເອົາ ນັບເບິ່ງບັດນີ້. ເອົາ ນັບເບິ່ງ ນັບເບິ່ງ. ໃຫ້ທາງນາຍບ້ານເພິ່ນນັບເບິ່ງ ພີ່ນ້ອງເອີຍ. ທັງເບິດກໍ 10,000 ເນາະ ຊຸມລະ 5,000. ແມ່ນ ຖືວ່າຄົບແລ້ວເນາະ. ໂດຍ ໂດຍ ໂດຍ. ອ່ະ ໂອເຄ ພີ່ນ້ອງເອີຍ ບາດນີ້ເຮົາກໍຊິໄດ້ອັນ ໄດ້ຂ່າວ ຄືວ່າມີຂ່າວວ່າຢາກສ້າງອີ່ຫຍັງນະ? ປະຕູໂຂງ ປະຕູທາງເຂົ້າວັດ. ໂອ້ ເຮົາກໍຍັງບໍ່ມີເນາະ ຍັງບໍ່ມີເນາະ. ປະຕູໂຂງນະບໍ່ທັນໄດ້ມີໃດ ບ້ານອື່ນນັ້ນເພິ່ນມີໄປແລ້ວເນາະ ບ້ານໃກ້ຄຽງ ເພາະວ່າເພິ່ນໄດ້ສ້າງ. ໂອ້ ແຕ່ວ່າບ້ານເຮົານີ້ຍັງບໍ່ມີ. ໂດຍ ໂດຍ ປັດໄຈຫັ້ນແຫຼະ. ກໍຖືວ່າບ້ານນີ້ກໍບ້ານທີ່ວ່າບໍ່ເຄີຍມີສິມມາກ່ອນເນາະ. ແມ່ນ ອັນນີ້ກໍໄດ້ ແມ່ນ ເຮົາກໍສ້າງເປັນຄັ້ງແລກເລີຍເນາະ. ກຳລັງສ້າງ. ໂອ້ ມີແຕ່ເມື່ອກ່ອນຄືວ່າບໍ່ໄດ້ເປັນອັນມຸງຫຍ້າ. ໂອ້ ແບບເປັນສິມນ້ອຍໆ ມຸງຫຍ້າ ແມ່ນ ສິມໄມ້ນີ້ບໍ່? ແອ້ມດ້ວຍຜ້າໄມ້ໄຜ່ແລ້ວ ຄັນເວົ້າແຕ່ ກີ້ ແຕ່ກີ້ໄດ໋ ແຕ່ກີ້ແຕ່ກ່ອນ. ສັບເອົາໄມ້ໄຜ່ແລ້ວກໍແອ້ມ. ອັນນີ້ສ້າງຂຶ້ນດົນແລ້ວບໍ່ ວັດນີ້? ແມ່ນ ຜ້າຈັກປີ? ສິມນັ້ນທີ່ແອ້ມເຮັດແຕ່ກີ້ນັ້ນກໍຫຼາຍປີແລ້ວ ສ້າງຂຶ້ນມາມີແຕ່ມຸງຫຍ້າຊື່ໆແຕ່ກີ້. ໂອ້ ແລ້ວກໍເສົາໄມ້ກົມທຳມະດານີ້ແຫຼະ ແລ້ວກໍເອົາຜ້າສັບແອ້ມເອົາ. ມັນບໍ່ມີທຶນ ບໍ່ມີທຶນ. ຫຼັງຈາກຫັ້ນແລ້ວກໍມັນເປ່ເພ ແລ້ວກໍບໍ່ໄດ້ສ້າງຂຶ້ນມາ. ໂດຍ ເຮົາກຳລັງອັນສ້າງຂຶ້ນມາໃໝ່ນີ້ແຫຼະນີ້ ໂອ້ ລວບລວມທຶນອັນອອກຕົນຍາດໂຍມຈາກເຂດອື່ນແດ່ ລູກຫຼານໄປທຳງານນະເນາະ ລູກຫຼານມາຈາກປະເທດໄທແດ່. ໂດຍ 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 ມາຊ່ອຍກັນສ້າງ ກໍຄວາມໄດ້ສ່ຳນີ້ແຫຼະນີ້ ຖືວ່າຍັງບໍ່ທັນແລ້ວ ກໍຖືວ່າເຮົາບູລະນະຂຶ້ນໃໝ່ເນາະ ຖືວ່າແຕ່ເກົ່ານັ້ນ ເນາະ ແຕ່ວ່າຫຼັກໆເນາະ ຫຼັກໆແນ່ໆ ກໍຄືປັດຈຸບັນນີ້ເນາະ. ແມ່ນ ກໍຍັງຂາດຝາເພດານເນາະ. ແມ່ນ ຂາດຝາເພດານ. ເວົ້າລາຍລະອຽດໃຫ້ເພິ່ນຟັງນຳແດ່. ຕົວທີ່ຂາດກໍຄືຝາເພດານ ແລ້ວກໍຕົວຊຸມປະຕູນີ້ແຫຼະ ຖືວ່າຍັງຂາດເນາະ ຝາເພດານເຮົາກໍຍັງບໍ່ມີ ຂາດທັງເຫຼັກ ທັງໄມ້ທີ່ເຮົາຊິມາຍິງມາເຮັດເພດານ ຖືວ່າຍັງບໍ່ມີເນາະ ເພາະວ່າຍັງບໍ່ມີອັນທຶນ ຫຼືວ່າຍັງບໍ່ມີງົບ ເພາະວ່າຕົວເຮົາສ້າງຂຶ້ນມານີ້ກໍ ຄັນເວົ້າແລ້ວກໍຍັງຕິດໜີ້ທັງອັນຮ້ານຄ້າເພິ່ນຢູ່ ຄືປູນ ຄືຫຍັງທີ່ເອົາມາສ້າງເນາະ ຖືວ່າເຮົາຢືມເພິ່ນມາ ຫຼືວ່າເຊັນເພິ່ນມາເນາະ ເອົາມາສ້າງ ເອົາມາເຊັນມາກ່ອນ ເວົ້າງ່າຍຊະ ແຕ່ວ່າເຮົາກໍຍັງບໍ່ມີ ແລ້ວໄປເຊັນເພິ່ນມາກ່ອນ ເອົາມາສ້າງ ກໍຖືວ່າຈ່າຍເພິ່ນນຳຫຼັງທີລະເລັກລະນ້ອຍ ເພາະວ່າທຶນເຮົາກໍບໍ່ມີ. ເຊັນຫຼາຍເຕີບເນາະ. ແມ່ນ ຖືວ່າໄດ້ມາໜ້ອຍ ແລ້ວກໍໄດ້ມາຈາກອອກຕົນຍາດໂຍມ ຈາກລູກຈາກຫຼານ ຈາກປະເທດໄທ ແລ້ວເຮົາກໍມາຈ່າຍນຳຫຼັງ. ອໍ ແບບວ່າບາງເທື່ອເຮົາຈັດງານບຸນງານຫຍັງນີ້ບໍ່? ໜຶ່ງມາກໍສົມທົບກັບງານບຸນແດ່. ໂອ້ ໄດ້ເທົ່າໃດກໍຖືວ່າເຮົາຈ່າຍເທົ່ານັ້ນ. ໂດຍ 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 ຈັດງານບຸນແຕ່ລະປີ ເຮົາກໍໄດ້ຢູ່ ແຕ່ກໍໄດ້ໜ້ອຍຫັ້ນແຫຼະ ເພາະວ່າສັດທາ ມັນກໍບໍ່ຫຼາຍ ກໍບໍ່ຫຼາຍ. ແມ່ນໆ ອາໄສແຕ່ລູກຫຼານມາຈາກປະເທດໄທແດ່ ສັດທານຳບ້ານແດ່ ຜູ້ຫ້າຜູ້ສິບ. ໂດຍ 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 ບໍ່ຫຼາຍນະ ເນາະ ຍັງຂາດຢູ່ຄືເວົ້າແຫຼະ ນອກຈາກສິມແລ້ວຄືອັນປະຕູໂຂງທີ່ເຮົາຍັງບໍ່ມີ. ເຮົາບໍ່ທັນໄດ້ ຕົວນັ້ນຄືວ່າຍັງບໍ່ມີຈັກດີ ບໍ່ທັນໄດ້ຕັ້ງໄດ້ສ້າງມາຈັກດີເລີຍ ຄືວ່າຍັງບໍ່ເຫັນຮູບເຫັນຮອຍສັງຈັກຢ່າງ. ອໍ ກໍຍັງອັນ ຂາດເງິນ ກໍຄິດວ່າຢາກສ້າງເນາະ ຢາກເຮັດເນາະ. ແມ່ນ. ໂອ້ ໂດຍ ໂດຍ ບ້ານໃກ້ຄຽງມັນກໍມີແລ້ວເນາະ. ສ້າງຂຶ້ນມາແລ້ວ ເພາະວ່າມັນມີ. ໂດຍ ກໍຄືອັນນີ້ກໍຄືອົງພະປະທານນີ້ກໍບໍ່ມີສີບໍ? ແມ່ນ ນີ້ກໍຍັງບໍ່ທັນໄດ້ສ້າງ. ໂອ້ ພະປະທານເນາະ. ສີຍັງບໍ່ທັນໄດ້ທາ. ຍັງບໍ່ມີງົບເຂົ້າ ແມ່ນ ຊັ້ນຊະ ກໍໃຊ້ເວລາແດ່ເນາະ. ແມ່ນ. ເພື່ອເຮົາເຮັດບຸນເຮັດທານແຕ່ລະປີ ກໍເກັບເງິນສະສົມຕົວນັ້ນມັນກໍບໍ່ພໍ ອັນນ່າ ໃຊ້ບ່ອນໜຶ່ງກໍຍັງຂາດບ່ອນໜຶ່ງເນາະ. ແມ່ນ. ຈັກຊິວ່າຈັ່ງໃດບາດນີ້. ເອົ້າ ອ່ະ ແລ້ວກໍຈະໃຫ້ອັນທາງອັນຄູບາ ແລ້ວກໍທາງອັນເຖົ້າແກ່ໃນໂຮມແຫຼະ ພາໄປເບິ່ງບ່ອນວ່າຢາກເຮັດອີ່ຫຍັງ ປະຕູໂຂງອີກທີໜຶ່ງ. ເອົ້າ ໄປ ນີ້ເນາະພີ່ນ້ອງ ອັນນີ້ກໍເປັນຂ້າງໃນສິມພີ່ນ້ອງເອີຍເນາະ. ຄືວ່າລວດລາຍເພິ່ນເຮັດງາມເນາະ. ນີ້ພີ່ນ້ອງເອີຍ ກໍມີພະຍານາກນຳແດ່ເນາະ. ອ້າວ ພີ່ນ້ອງເອີຍ ທາງອົງຍາພໍ່ ແລ້ວກະອັນເຖົ້າແກ່ແນວໂຮມເລີຍ ທາງຄະນະບ້ານ ພີ່ນ້ອງ ເພິ່ນກໍຊິໄດ້ພາໄປເບິ່ງບ່ອນທີ່ວ່າຍັງຂາດເຫຼືອ ຢາກເຮັດທາງຊຸມປະຕູໂຂງເນາະ. ໂອ້ ແມ່ນບ່ອນນີ້ບໍ່ຢາກເຮັດຫະ? ໂອ້ ມັນກໍບໍ່ໃຫຍ່ປານໃດເນາະ. ເຮັດຊຸມປະຕູຢູ່ນີ້ເນາະ ເຮັດປະຕູໂຂງບໍ່? ໂອ້ ເນາະ. ໂຕເກົ່າມັນເປັນໄມ້ເດ້ແຕ່ກີ້ເນາະ. ໂອ້ ນີ້ເນາະ ຢາກໄດ້ໂຕນີ້ເນາະ. ໂອ້ ມີທຶນກໍຊິໄດ້ເຮັດປູນແຫຼະ. ໂອ້ ຖ້າມີທຶນເຮັດປູນ ປູນແຫຼະ. ນີ້ພີ່ນ້ອງເອີຍ ຊຸມປະຕູໂຂງ. ບ້ານອື່ນຄືວ່າເພິ່ນສຳເລັດແລ້ວ ບ້ານເຮົາຍັງບໍ່ມີ. ໂດຍ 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 ໂດຍ. ຊິໄດ້ ໂພນເຄັງ ສົມມຸດວ່າ. ອໍ ຊິໄດ້ຂຽນ ໂດຍ ໂດຍ ໂດຍ. ແຕ່ວ່າບ້ານເຮົານີ້ຍັງບໍ່ມີປະຕູໂຂງ. ໂດຍ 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 ໂດຍ. ແຕ່ວ່າຍັງຂາດທາງອັນທຶນກໍ່ສ້າງ ວ່າງ່າຍຊິຍັງບໍ່ມີ. ໂດຍ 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 ໂດຍ. ສ່ຳນີ້ແຫຼະນີ້ ເປັນກຳແພງໄວ້ຊື່ໆ ແຕ່ວ່າປະຕູນີ້ຍັງບໍ່ມີ. ໂອ້ ໂດຍ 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 ເນາະ ກໍຄືວ່າງົບນີ້ມັນກະ ເຂົາວ່າໃຜຢາກສົມທົບທຶນກໍໄດ້ເນາະ ແບບສ້າງໄປເລື້ອຍໆເນາະ. ແມ່ນ ເພື່ອສ້າງ ສ້າງໄປເລື້ອຍ ໆ ເຮົາມີງົບຊິມາຕັ້ງມາຊັ້ນຂຶ້ນ. ອໍ ຍັງບໍ່ທັນມີງົບ. ແມ່ນ ຍັງບໍ່ທັນມີງົບພີ່ນ້ອງເອີຍ ຕັ້ງໂຄງກ່ອນເນາະ. ແມ່ນ ໂຄງກ່ອນເນາະ ກະແບບວ່າເວລາເຮົາທຳບຸນທຳຫຍັງ ເພິ່ນກະເຫັນວ່າທຳບຸນສ້າງອັນນີ້ເນາະ. ແມ່ນ ເພິ່ນກະຊິ ຊາວບ້ານ ຫຼືວ່າມາຈາກບ້ານອື່ນບ້ານໄກ ເພິ່ນກະເຫັນຢູ່ວ່າເຮົາຊິສ້າງອັນນີ້ ເພິ່ນກະຊິໄດ້ຜູ້ 5 ຜູ້ 10 ພັນນີ້ແຫຼະເນາະ. ແມ່ນ ແຕ່ວ່າອັນນີ້ກະ ໃນປັດຈຸບັນນີ້ຢາກໄດ້ໂຄງກ່ອນແມ່ນບໍ່? ໂຄງພື້ນຖານອີ່ຫຍັງກ່ອນເນາະ. ແມ່ນ ນັບແຕ່ໂຕເສົາມັນແຫຼະຂຶ້ນມາກ່ອນ. ອໍ ເທເສົາ ແມ່ນ ຄ່າວໆກ່ອນເນາະ. ເທເສົາເປັນ ງົບຫຼາຍບໍ່ປະມານນີ້? ໂອ້ ຄັນແລ້ວມັນກໍຫຼາຍຫັ້ນແຫຼະ. ບໍ່ແລ້ວ ອັນເລີ່ມຕົ້ນນີ້ຫຍັງປະມານນີ້? ເລີ່ມຕົ້ນເສົານີ້ບໍ່? ໂດຍ ເສົາເຫຼັກ. ມັນກໍເລື່ອງເຫຼັກນີ້ແຫຼະ ເຫຼັກໂຕ ອໍ ເຫຼັກໂຕສຳຄັນເນາະ ເຮົາຕ້ອງໃຊ້ເຫຼັກ. ໂດຍ ໂດຍ ເຫຼັກປູນ. ແມ່ນ ຫີນຊາຍເນາະ. ຫີນຊາຍນີ້ແຫຼະ. ຫີນຊາຍຍັງພໍມີຢູ່ບໍ່? ບໍ່ມີແຫຼະ. ບໍ່ມີເລີຍເນາະ. ບໍ່ມີເລີຍ. ໂອ້ ສະແດງວ່າປັດຈຸບັນນີ້ ອັນຂາດທຸກຢ່າງອີ່ຫຼີເນາະ. ແມ່ນ ຂາດ ຍັງບໍ່ມີ. ໄດ້ຂຶ້ນແຜນໄວ້ວ່າຢາກສ້າງ. ອໍ ເປັນແຜນການຊື່ໆເນາະ. ຂຶ້ນແຜນວ່າຊິ ສ້າງ. ອໍ ຖ້າວ່າມີທ່ານໃດເນາະ ຫຼືວ່າຜູ້ໃຫຍ່ໃຈບຸນທ່ານໃດ ຫຼືວ່າຢາກສັດທາສ້າງ ທຶນມາກໍ່ສ້າງ. ໂດຍ ໂດຍ ຫາທຶນມາກ່ອນ. ໂດຍ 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 ໂດຍ. ແລ້ວວ່າຊິສ້າງ. ວ່າຍັງຫາທຶນ. ໂດຍ ໂດຍ ໂດຍ. ວ່າອັນນີ້ຄືຢາກສ້າງ ຢາກ ອໍ ສັດທາສ້າງ ຢາກສ້າງເນາະ. ສັດທາສ້າງນຳ. ໂດຍ ໂດຍ ໂດຍ. ຜູ້ 5 ຜູ້ 10 ກໍບໍ່ໄດ້ວ່າເນາະ. ເນາະ. ໂດຍ ໂດຍ ໂດຍ. ວ່າໄດ້ຮີບໂຮມອັນທຶນກັນໄວ້ກ່ອນ. ໂດຍ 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 ໂດຍ. ກຳລັງຂຶ້ນແຜນໄວ້ຊິສ້າງປະຕູໂຂງ. ໂດຍ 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 ໂດຍ. ວ່າຊິສ້າງເຖິງແລ້ວແຫຼະ ພັດຍັງຊິມເຮົາຍັງບໍ່ແລ້ວ ແລ້ວກໍເລີຍສ້າງຊິມກ່ອນ. ອໍ ຖ້າວ່າຊິມເຮົາແລ້ວ ແລ້ວກໍຊິໄດ້ມີແຜນສ້າງປະຕູໂຂງຂຶ້ນ. ໂດຍ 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 ໂດຍ. ວັດບ້ານເຮົານີ້ຍັງບໍ່ມີ ເພາະວ່າບ້ານອື່ນເຂົານະມີໝົດແລ້ວ. ໂດຍ ໂດຍ ໂດຍ. ເອົ້າ ເຂົ້າໃຈ ເຂົ້າໃຈພີ່ນ້ອງເອີຍເນາະ. ກະຊິຕາມນີ້ແຫຼະເນາະພີ່ນ້ອງເນາະ. ຖ້າອັນນ່າ ຜູ້ໃຫຍ່ ຫຼືວ່າອັນໃຈບຸນທ່ານໃດທີ່ຢາກອັນສົມທົບຊ່ອຍເຮັດ ກໍ່ສ້າງປະຕູໂຂງພີ່ນ້ອງເອີຍ ກະອັນຕິດຕໍ່ມາຫາທາງບ່າວຫຼ້າພີ່ນ້ອງເອີຍເນາະ. ກະຊິໄດ້ເປັນສະພານບຸນໃຫ້ເນາະ ພໍໄດ້ອັນເຮັດວັດທາງອັນເຂດທາງອັນຊົນນະບົດເຮົານີ້ແຫຼະເນາະ. ກໍບໍ່ແມ່ນທາງເມືອງທາງຫຍັງດອກ ກໍມັນໄກຈາກຕົວເມືອງກໍໄກເຕີບເນາະ. ໂອ້ ໄກເຕີບ. ກໍຂາດປັດໄຈຫຼາຍຢ່າງພີ່ນ້ອງເອີຍເນາະ. ໃຜຢາກສົມທົບສ້າງວັດ ສ້າງສາລາ ສ້າງອີ່ຫຍັງກໍໄດ້ພີ່ນ້ອງເອີຍເນາະ. ກໍເປັນອັນບຸນກຸສົນອັນຍິ່ງໃຫຍ່ພີ່ນ້ອງເອີຍ. ເອົ້າ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ. ກໍເປັນການມາມອບເງິນໃຫ້ທາງອັນບ້ານເພິ່ນ ມາທາງອັນຍາພໍ່ເພິ່ນ ເພາະວ່າເປັນເງິນປັດໄຈຈາກທາງແມ່ພົມ ຢູ່ເມືອງນອກພີ່ນ້ອງເອີຍ. ເພິ່ນກໍໄດ້ບໍລິຈາກສ້າງຊຸມປະຕູ ສິມເນາະ ກໍເປັນຈຳນວນເງິນຢູ່ 10,000 ບາດເນາະ. ເພິ່ນວ່າຊຸມລະ 5,000 ເພິ່ນວ່າເນາະ. ເນາະ ກໍຊິໄດ້ຖ່າຍໃຫ້ເພິ່ນເບິ່ງເລື້ອຍໆແຫຼະເນາະ. ຄືວ່າລອບໜ້າເພິ່ນກໍຈະໄດ້ຝາກມາຫາບ່າວຫຼ້າອີກລອບໜຶ່ງເນາະ. ເອົ້າ ໂອເຄ ຄລິບນີ້ກໍບໍ່ມີຫຍັງຫຼາຍ ກໍຊິໄດ້ກ່າວຄຳອຳລາກ່ອນເນາະ ອຳລາພາຈາກກ່ອນ. ກໍຄລິບຕໍ່ໄປກໍຊິໄດ້ເດີນທາງໄປຫາທາງອັນອ້າຍແກ້ວ ແລ້ວກໍທາງອາເບີຍຕໍ່ພີ່ນ້ອງເອີຍເນາະ. ໂອເຄ ກໍບໍ່ມີຫຍັງຫຼາຍ ຂໍກ່າວຄຳວ່າສະບາຍດີເດີ. ເອົາ ສະບາຍດີເດີ ທາງອັນເດີ ສະບາຍດີ ສະບາຍດີ ຈະເລີນພອນ ຈະເລີນພອນ. ເອົາ ໂອເຄ ພໍ້ກັນໃໝ່ຄລິບໜ້າ ບາຍບາຍພີ່ນ້ອງ.